ທັກທາຍສະບາຍດີເນາະ FC ທຸກທ່ານເນາະ. ມື້ນີ້ກະເອົາພາບບັນຍາກາດງານແຂ່ງເຮືອພັງມຸກດາຫານ. ມື້ນີ້ກະຖືວ່າກອງເຊຍເນາະ ຖືວ່າເຮືອກະແຂ່ງເປັນມື້ສຸດທ້າຍເນາະ. ສຳລັບມື້ນີ້ເນາະ ແມ່ນຈະເປັນການຊິງຊະນະເລີດເນາະ ມື້ນີ້ເນາະ. ວ່າມື້ອື່ນກະຈະເປັນທາງພັງສະຫວັນນະເຂດຂອງພວກເຮົາ ຈະມີການແຂ່ງຂັນ. ມື້ນີ້ກະແຂ່ງຂັນຄືກັນ ແຕ່ມື້ອື່ນຈະຊິງຊະນະເລີດເນາະ. ຜູ້ໃດຢາກຂ້າມໄປທ່ຽວຢູ່ສະຫວັນນະເຂດກະສາມາດໄປໄດ້ເນາະ ໄປທ່ຽວຊົມໄດ້ເນາະ ບັນຍາກາດຕ່າງໆເນາະ. ໂອ້ ຄຶກຄື້ນດີເນາະ ເປັນຕາມ່ວນເນາະ ບັນຍາກາດກອງເຊຍຢູ່ທີ່ມຸກດາຫານ. ອອກມາແລ້ວເນາະ ສຳລັບເຮືອຊ່ວງເນາະ ປະເພດ 40 ສີພາຍຂຶ້ນໄປ ປ່ອຍມາແລ້ວເນາະ. ງັດຢ່າງດຽວ ບືນຢ່າງດຽວ ໄປ ໃຜເຂົ້າໄປແລ້ວ ເຂົ້າເສັ້ນໄຊໄປແລ້ວພີ່ນ້ອງ. ບໍ່ຮູ້ວ່າໃຜເປັນໃຜ ເພາະວ່າທາງນີ້ມາຖ່າຍຄລິບຊື່ໆ. ຖືວ່າເກີດເຫດເນາະ ບາງຢ່າງເນາະ ເຮືອລົ້ມ ເລີຍເຈົ້າໜ້າທີ່ກະເລີຍມາເອົາ. ມາລຸ້ນນຳກັນພີ່ນ້ອງ ສຳລັບເຮືອລາວພວກເຮົາຢູ່ຮ່ອງນ້ຳສາມຫຼືສອງ ດຽວຄ່ອຍວ່າກັນໄປ. ດຽວນີ້ບອກເລີຍວ່າກອງເຊຍຄົນລາວເຮົາບອກວ່າເຕັມທີ່ມື້ນີ້ ບອກເລີຍມາລຸ້ນນຳກັນ. ຫົວໃຈບີບຫົວໃຈແລ້ວພີ່ນ້ອງ ບອກເລີຍເອົາຍາວຢ່າງດຽວ ອອກ ອອກ ພາຍຢ່າງດຽວ ບອກເລີຍປ່ອຍຢ່າງດຽວ. ມາແລ້ວ ລຸ້ນນຳກັນ ໃຜເປັນໃຜບໍ່ຮູ້ ຈັກສີຫຍັງ ສີຊຳປະປີບໍ່ຮູ້ເນາະ ລຸ້ນນຳກັນ ປ່ອຍຢ່າງດຽວ. ມາ ໃຜເປັນໃຜກະຢ່າ ພິເສດນາຍທ້າຍ ບອກເລີຍວ່ານາຍທ້າຍ ນາຍທ້າຍຄຶ່ງໄດ້ບໍ່ ນາຍທ້າຍຄຶ່ງໄດ້ບໍ່ ຄຶ່ງໄດ້ໄປຢ່າງດຽວ. ລູກທີມ ໄຫວບໍ່ລູກທີມ ວ່າຈັ່ງໃດ? ມາເບິ່ງກອງເຊຍເດີພີ່ນ້ອງ ໃຈຊິຂາດແລ້ວນີ້. ເອົາ ເຊຍ ເຊຍ ບອກເລີຍເຊຍເລີຍ ກອງເຊຍຖ່າຍຄລິບຢ່າງດຽວ ບອກເລີຍວ່າລອດຫຼືບໍ່ລອດມື້ນີ້. ໄປມາ ທາງນັ້ນວ່າຈັ່ງໃດ? ໄປລູກສອງນະ ກະໂພດວ່າຂາດ ກະໂພດວ່າຂາດກັນກະເດຍກະດໍເນາະພີ່ນ້ອງເນາະ. ບອກເລີຍວ່າ ໂອ້ຍ ເສຍດາຍເດ້ ເຂົ້າເສັ້ນໄຊແລ້ວ. ກຳມະການປ່ອຍມາແລ້ວ ຍິນເຫຼົ້າຈອກໜຶ່ງກ່ອນ ເອົາກັນເດີ ໃຫ້ໄດ້ໄປຊົມກໍຕໍ່ເນາະ ບັນຍາກາດກຳລັງປ່ອຍແລ້ວ. ບອກເລີຍວ່າມື້ນີ້ບອກເລີຍມັນຢ່າງດຽວ ດຽວຕັດພາບໄປເລີຍ. ອອກມາແລ້ວ ແຟນເຂົາຜູ້ສາວອ້າຍ ເອົາຍາວບາດນີ້ ເອົາເຮັດຂະເໝນ ຈັດໄປຂະເໝນວ່າແຟນເຂົາຜູ້ສາວອ້າຍ ເຮືອລຳນີ້. ເອົາລຸ້ນ ລຸ້ນນຳກັນເດີພີ່ນ້ອງເດີ. ເອົາລອງ ຕໍ່ລອງ ຕໍ່ລອງໄດ້ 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 ວ່າຈັ່ງໃດ? ເອົາ ຕໍ່ລອງກັນຢູ່ ຕໍ່ລອງກັນຢູ່ວ່າຊິເອົາລະຫວ່າງລຳກາງລຳໃດ ວ່າກັນໃໝ່. ດຽວມາລຸ້ນນຳກັນບາດໜຶ່ງພີ່ນ້ອງ ເຄຍກັນຢູ່ ເຄຍກັນຢູ່ ເພາະວ່າຢ້ານເຂົາຮ້າຍ. ປົບກ່ອນເດີ ເວົ້າເລື່ອງຂະເໝນແລ້ວ ໄປກ່ອນລະກູ ໄປ 800,000 ລະບາດນີ້. ໂອ້ຍ ເວົ້າຜິດ ຊື່ລາວຊື່ຂະເໝນເນາະ. ອ້າຍ ເວົ້າຊື່ໆ ບໍ່ແມ່ນຊື່ລາວ ຊື່ລາວ ລາວເປັນຄົນລາວແຕ່ຊື່ຂະເໝນ. ເອົາ ມາລຸ້ນຕໍ່ເນາະພີ່ນ້ອງ. ປ່ອຍອອກມາແລ້ວສຳລັບ 35 ສີພາຍພີ່ນ້ອງ ແມ່ນບໍ່ນີ້ ຫຼືວ່າ 45 ສີພາຍ? ສາມກັບສີ່ໄດ້ນະ. ເອົາ ປ່ອຍມາແລ້ວ ໜຶ່ງ ສອງ ສາມ ສີ່ ລຸ້ນກັນ ຕໍ່ລອງກັນມາໄດ້ບໍ່? ເຂົ້າເສັ້ນໄຊແລ້ວ ຕໍ່ລອງກັນຢ່າ ເຂົ້າເສັ້ນໄຊແລ້ວ ເຂົ້າເສັ້ນໄຊແລ້ວ ບໍ່ຕໍ່ກັນກະຢ່າດອກ. ເອົາ ມາລຸ້ນກັນຕໍ່ ຫຍອກໆ ຊື່ເນາະ ມາລຸ້ນກັນ. ເອົາ ໃຜເປັນໃຜບໍ່? ກອງເຊຍຢູ່ໃສ? ຢ່າລືມເດີ ຜູ້ໃດໄດ້ເງິນແລ້ວ ຢ່າລືມລ້ຽງຕໍ່ເດີ. ນ້ອງຊາຍເດີ ນ້ອງຊາຍຂະເໝນເດີ. ເອົາ ລຸຍ ໄປ. ວ່າຈັ່ງໃດ? ຫາຍ ເພາະ ເອົາ ລຳຫວັງໄປໄດ້ຫຼືບໍ່? ລຳພັງລຳກາງວ່າຈັ່ງໃດບໍ່ວ່າກັນ ເວົ້າລຳພັງລຳຫວັງໄປ ເຂົ້າເສັ້ນໄຊ. ບອກເລີຍວ່າ ອາໂກ້ຍ ມາທ່ຽວສະຫວັນເດີເຮີ້ຍ. ມື້ອື່ນເຈີກັນຢູ່ທີ່ສະຫວັນເດີ. ເດີນທາງກັບແລ້ວ ບາດນີ້ຫຼັງຈາກແຂ່ງເຮືອແລ້ວ ແລ້ວກະກັບສູ່ນະຄອນນະຄອນເກົ່າເນາະ. ໄປ ກັບໄດ້ບາດນີ້ ບາຍບາຍເນາະ ສຳລັບສາວມຸກດາຫານ ຢ່າຕົວະອ້າຍຫຼາຍເດີ. ມາຫາແລ້ວບໍ່ເຫັນເຈົ້າຊ້ຳ ກໍບໍ່ເປັນຫຍັງເນາະ ປີໜ້າຍັງມີ ເຈີກັນໃໝ່ເນາະ ສຳລັບປີໜ້າເນາະ. ບອກເລີຍວ່າ ຄຳສຸພາສິດບອກໄວ້ເລີຍວ່າ ຄິດຮອດແຕ່ກອດບໍ່ໄດ້ຄືເກົ່າເດີ. ເຈີກັນໃໝ່ເນາະຄລິບໜ້າ. ບອກເລີຍວັນນີ້ມ່ວນສຸດສາຍກັນແລ້ວກັນເນາະ ບອກເລີຍເມົາແລ້ວ ເມົາເຫຼົ້າມອງຢາ ບອກເລີຍມ່ວນຫຼາຍບຸນສົ່ງເຮືອ. ດຽວມື້ອື່ນເຈີກັນເນາະ ສຳລັບຢູ່ທີ່ສະຫວັນນະເຂດຂອງເຮົາ ບອກເລີຍວ່າຍາວຢ່າງດຽວ. ຢ່າລືມໄປຫາກັນກັນແລ້ວກັນເນາະ ບອກເລີຍວ່າ ມາທ່ຽວສະຫວັນນະເຂດເດີເຮີ້ຍ. ເປັນພາບທີ່ຊົງຈຳເນາະ ລະຢ່າງທີ່ວ່າເກັບພາບໄວ້ເປັນທີ່ລະລຶກເນາະ. ຄັ້ງໜຶ່ງເຄີຍໄດ້ມາທ່ຽວຢູ່ທີ່ມຸກດາຫານ. ຢ່າລືມໄປທ່ຽວສະຫວັນນະເຂດເດີເຮີ້ຍ ຄິດຮອດເດີ ມື້ອື່ນເຈີກັນເດີ. ທາງກັບຮອດນະຄອນໄກສອນແລ້ວ ອອກຈາກມຸກດາຫານມາ.